ສະບາຍດີພີ່ນ້ອງ, ມື້ນີ້ສາວເລັງຊິໄປເລາະບຸນທາດອີຫ້າງອີກ. ມື້ຄືນນີ້ໄປແລ້ວ ແຕ່ວ່າມື້ນີ້ຊິໄປກາງເວັນ ກະຊິບໍ່ຢູ່ຄ່ຳຢູ່ມືດ. ມື້ຄືນນີ້ໄປຮອດຄ່ຳ ເມື່ອຍເລາະ ຄາວດຽວກໍມາເນາະ, ຍາມມັນເດິກມັນລົມເດ້ ກໍເລີຍມື້ນີ້ເລີຍຊິໄປຕາເວັນ. ມື້ນີ້ຊິປ່ຽນເສັ້ນທາງເດີ ມາເບິ່ງກັນເດີ ວ່າຊິໄປທາງໃດ. ເບິ່ງບັນຍາກາດຂ້າງທາງພ້ອມ. ມາແວ່ກົດເງິນກ່ອນ ບໍ່ມີເງິນສົດເດ້. ເວລາໄປມັນຈະບໍ່ຫຍຸ້ງຍາກ ປັບ ມັນບໍ່ມີສັນຍານເດ້ ມັນຄົນຫຼາຍ. ມື້ນີ້ປ່ຽນເສັ້ນທາງໄປທາງບຶງຫວ້າ. ຄົນມາຫຼາຍເນາະ ເຂົາມາແຕ່ແຫ່ປາສາດເຜິ້ງເນາະ. ລຳໂພງ ທາງນີ້ເນາະ ຈອດເຮັດນາເດ້ ເຮັດນາແຊງເດ້ ຄັກເນາະ. ບັນຍາກາດດີຂະໜາດເລີຍ. ມີວົງວຽນອີກ. ມາສະໂພງ. ຄົນຫຼາຍໆເນາະ ເຂົາມາແຕ່ແຖວບ້ານໃກ້ເນາະ ເຂົາມາແຫ່ປາສາດເຜິ້ງເນາະ. ຊິໄກໂພດຕິທາງນີ້ ໄປຈອດທາງພຸ້ນຕິ ທາງພຸ້ນ ທາງເກົ່າ. ຕອນນີ້ສາວເລັງເຂົ້າມາຮອດໃນພະທາດແລ້ວທຸກຄົນ ເຂົ້າມາໃນພະທາດອີງຮັງແລ້ວ. ມື້ຄືນນີ້ເຂົ້າມາໜ້ອຍໜຶ່ງ ຄົນຫຼາຍໆ ມື້ຄືນນີ້ເຂົາເຈົ້າມາແລ້ວກະ ອັນນີ້ເຂົາເຈົ້າຫາກະແຫ່ປາສາດເຜິ້ງແລ້ວເດ້ນີ້ ຢູ່ທາງນອກແຮ່ງຫຼາຍຄົນຫະ ຜູ້ກຳລັງເມືອກະມີ ຜູ້ກຳລັງມາກະມີ ມື້ນີ້ກະໄດ້ ຜູ້ມາແຕ່ທາງໄກກະຫາກະຮອດກະມີ. ມາແຕ່ຫຼາຍບ້ານຫຼາຍເມືອງເນາະ ຕ່າງເມືອງຕ່າງແຂວງ. ເພາະວ່າທາງກຳມະການກໍ ເນາະ ເລື່ອງຂັ້ນຕອນ. ສາລະວັນເນາະ ໂພສີ ຄິດເຖິງສະຫວັນນ້ຳໃຈຈະຂາດຢູ່ແລ້ວ. ມື້ນີ້ໄດ້ມາເຫັນຕົວຈິງ ດີໃຈແຮງເລີຍ. ຮັລໂຫຼ ເຊັກເດີ ເຊັກເດີ. ຂໍບອກຂອບໃຈທຸກທ່ານເດີ ທີ່ມາສະໜັບສະໜູນເຈົ້າພາບເນາະ. ເຊີນເຂົ້າມາ ເອີ້ນເຂົ້າມາ ບໍ່ມາກໍລັບ. ນີ້ ຢູ່ນີ້. ເອົາບໍ່ ຕົວໃດ? ອັນນີ້ 25,000 ຕົວນີ້ 5,000 ກີບ. ສາມ 5,000 ກີບກໍໃສ່ໄດ້ ລ້າງໜ້າກໍໄດ້ ອາບກໍໄດ້ ລະເບີດສີໄທ ເປັນຕຸກເປັນຕາໃສ່ໄດ້ເບິດ. ອັນໄປທາງໃດເນາະ ອ້າຍສົມໄຊ? ເອົາປະກາດຖາມກ່ອນເດີ ປະກາດຖາມຜູ້ຄຸມເຕັກນິກ ຫົວໜ້າເຕັກນິກເຮົາເນາະ ມື້ນີ້ມາຈາກພະແນກວັດທະນະທຳ ແລະ ການທ່ອງທ່ຽວ. ວ່າມັນກະເທີນລະ. ຂໍຂອບໃຈໄປທາງເນາະ ເຄື່ອງສຽງຈາກ ເຈ້ທິບສະໃພ້ຈີນ ຫາກໍມາຮອດ. ຕ້ອງເຈັບບໍ່ເນາະ? ລົດພ່ວງກັບລົດຕູ້ເນີ້ຍ ໂອ້ ອັດເຂົ້າກົ້ນລົດພ່ວງບໍ? ມີເດັກນ້ອຍນຳເນາະ ເຈັບເລີຍນະ. ເຈັບກໍຕົກໃຈຫັ້ນແຫຼະ. ສີທົນເນາະ. ມື້ຊິເລີຍເດ້ເນາະ. ມື້ຊິເລີຍເດ້ເນາະ. ປາດ ພູຜາພຸ້ນແຫຼະ ສ່ວນຫຼາຍມັນຢູ່ທາງໜ້າເດ້. ໝຸ່ນໝົດ ທາງໜ້າແວ່ນແຕກ ເປັນຄັດເປັນຫຍັງ. ໂອ້ຍ ແມ່ກໍຍັງຈອດຖ້າບັກໂດດ.